ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫວ່າງສອງສາມມື້ກ່ອນນັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍໄດ້ອອກມາປະກາດສ້າງແຮງຈູງໃຈຄັ້ງໃຫຍ່ແກ່ຜູ້ອົບພະຍົບເຂົ້າປະເທດສະຫະລັດອາເມລິກາແບບຜິດກົດໝາຍ, ໂດຍໂດນັລ ທຣຳ ໄດ້ອອກມາປະກາດວ່າຈະຈ່າຍເງິນຈູງໃຈ ຫຼືວ່າຈ່າຍເງິນຄ່າກັບຄືນປະເທດໃຫ້ຄົນກຸ່ມນີ້ສູງເຖິງ 3000 ໂດລາ ພ້ອມດ້ວຍປີ້ຍົນແບບຟຣີໆ ທ່ານຜູ້ຊົມ. ໃນວັນທີ 23 ທັນວາ 2025 ທີ່ຜ່ານມານີ້, ທ່ານ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາສະເໜີທີ່ຈະຈ່າຍເງິນໃຫ້ຜູ້ອົບພະຍົບເຂົ້າເມືອງແບບຜິດກົດໝາຍ, ເຊິ່ງມີມູນຄ່າສູງເຖິງ 3000 ໂດລາສະຫະລັດ ພ້ອມກັບປີ້ຍົນ. ທັງນີ້ກໍເພື່ອສົ່ງຄົນກຸ່ມນີ້ກັບຄືນປະເທດຕົ້ນທາງນັ້ນໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຫາກວ່າຄົນກຸ່ມນີ້ຍິນຍອມເດີນທາງອອກຈາກສະຫະລັດອາເມລິກາກ່ອນທ້າຍປີ 2025, ທຣຳກໍຈະໃຫ້ເງິນອຸດໜູນສູງເຖິງ 3000 ໂດລາສະຫະລັດ. ຈາກເມື່ອກ່ອນ, ທຣຳໄດ້ປະກາດໃຫ້ພຽງແຕ່ 1000 ໂດລາສະຫະລັດ. ໝາຍຄວາມວ່າສະຫະລັດອາເມລິກາໄດ້ມີການເພີ່ມເງິນຊົດເຊີຍ ຫຼືວ່າເງິນຈູງໃຈສູງເຖິງສາມເທົ່າ. ໂດຍຜູ້ເຂົ້າເມືອງທີ່ບໍ່ມີເອກະສານທີ່ລົງທະບຽນເພື່ອສົ່ງກັບຄືນປະເທດດ້ວຍຕົນເອງ ຈະໄດ້ຮັບການຮັບຜິດຊອບໃນການຈັດການເດີນທາງ ແລະ ຄ່າໃຊ້ຈ່າຍທັງໝົດໂດຍລັດຖະບານສະຫະລັດອາເມລິກາ ແລະ ພວກເຂົາກໍຍັງຈະໄດ້ຮັບການຍົກເວັ້ນຄ່າປັບໃໝ ຫຼືວ່າການລົງໂທດທາງແພ່ງສຳລັບຢູ່ເກີນກຳນົດວີຊາ ຫຼືວ່າຢູ່ແບບຜິດກົດໝາຍໃນສະຫະລັດອາເມລິການັ້ນເອງ. ນັບຕັ້ງແຕ່ເດືອນມັງກອນປີ 2025 ເປັນຕົ້ນມາ, ມີຜູ້ອົບພະຍົບ 1.9 ລ້ານຄົນໄດ້ເດີນທາງກັບປະເທດໂດຍສະໝັກໃຈ, ຂະນະທີ່ລັດຖະມົນຕີກະຊວງຄວາມໝັ້ນຄົງພາຍໃນປະເທດຂອງສະຫະລັດອາເມລິກາໄດ້ກ່າວໃນຖະແຫຼງການວ່າ ຜູ້ອົບພະຍົບແບບຜິດກົດໝາຍຄວນໃຊ້ປະໂຫຍດຈາກຂອງຂວັນນີ້ ແລະ ເນລະເທດຕົນເອງ ເພາະຖ້າວ່າພວກເຂົາບໍ່ປະຕິບັດຕາມທາງການກຳນົດໄວ້ ຫຼືວ່າປະກາດອອກມານັ້ນ ກໍຈະຖືກຕິດຕາມ ແລະ ຖືກຈັບກຸມ. ພວກເຂົາກໍຈະບໍ່ມີໂອກາດກັບຄືນມາສະຫະລັດອາເມລິກາອີກເລີຍ. ສຳລັບຄົນເຂົ້າເມືອງແບບຜິດກົດໝາຍ ແລະ ຢູ່ເກີນວີຊາກຳນົດໃນສະຫະລັດອາເມລິການັ້ນ, ໃນສະໄໝໂດນັລ ທຣຳ ຂຶ້ນມາເປັນປະທານາທິບໍດີສະໄໝທີສອງຂອງສະຫະລັດອາເມລິການັ້ນ, ຄົນກຸ່ມນີ້ແມ່ນໄດ້ອາໄສຢູ່ໃນສະຫະລັດອາເມລິກາດ້ວຍຄວາມຫວາດລະແວງ. ເຫດຜົນກໍສືບເນື່ອງມາຈາກຄຳຂວັນ ອາເມລິກາມາກ່ອນ, ອາເມລິກາຈະກັບມາຍິ່ງໃຫຍ່ອີກຄັ້ງໜຶ່ງຂອງໂດນັລ ທຣຳ ນັ້ນເອງ. ການເນລະເທດຄົນເຂົ້າເມືອງແບບຜິດກົດໝາຍ ຖືເປັນບຸລິມະສິດຫຼັກທີ່ໂດນັລ ທຣຳ ຈະຕ້ອງຈັດຕັ້ງປະຕິບັດຕາມຄຳຂວັນທີ່ໄດ້ຫາເອົາໄວ້, ທ່ານຜູ້ຊົມ. ສະນັ້ນຈຶ່ງເຮັດໃຫ້ຜູ້ທີ່ເຂົ້າເມືອງແບບຜິດກົດໝາຍ ແລະ ຢູ່ເກີນວີຊາກຳນົດໃນສະຫະລັດອາເມລິການັ້ນ ຕ້ອງຢູ່ດ້ວຍຄວາມຫວາດລະແວງ ແລະ ຫຍຸ້ງຍາກໃນການດຳລົງຊີວິດຫຼາຍທີ່ສຸດ, ທ່ານຜູ້ຊົມ. ສະບາຍດີ.